ສາມຂໍ້ດີໃນການເປັນນາຍໜ້າຮັບຜະລິດແບຣນ ຜະລິດສິນຄ້າ. ໃນປັດຈຸບັນນີ້ຫຼາຍໆຄົນກໍເປັນນາຍໜ້າ Affiliate ລິງສິນຄ້າເນາະ, ການຂາຍສິນຄ້າທັງນັ້ນເນາະ. ບາງຄົນຍັງບໍ່ຮູ້ເລີຍວ່າເຈົ້າສາມາດເປັນພັນທະມິດຮັບຜະລິດສິນຄ້າໄດ້ແລ້ວເນາະ, ສາມາດເປັນພັນທະມິດກັບໂຮງງານຜະລິດສິນຄ້າ ຮັບກຳໄລແບບເຈົ້າຂອງໂຮງງານໄດ້ເລີຍ. ແຕ່ທີ່ສຳຄັນບໍ່ໄດ້ແຄ່ເທື່ອດຽວ, ຈະໄດ້ທຸກໆຄັ້ງທີ່ລູກຄ້າເຈົ້າແນະນຳມານະ ສັ່ງຜະລິດອີກຕ່າງຫາກ. ແລະນີ້ກໍຄືຂໍ້ດີທີ່ຕີ້ຢາກຈະມາບອກເນາະ. ໜຶ່ງເລີຍກໍຄືເຈົ້າບໍ່ຕ້ອງມີທຶນສ້າງໂຮງງານເອງ ກໍສາມາດຮັບກຳໄລແບບເຈົ້າຂອງໂຮງງານໄດ້. ສອງ ຄືເຈົ້າບໍ່ຕ້ອງມີຟິກຄອສລາຍເດືອນໃຫ້ເຈັບຫົວ. ສາມ ຂໍ້ດີທີ່ຄືເຈົ້າຕ້ອງມັກແນ່ນອນ, ເຈົ້າສາມາດຮັບກຳໄລແບບເຈົ້າຂອງໂຮງງານໄດ້ ໃນທຸກໆຄັ້ງທີ່ລູກຄ້າເຈົ້າສັ່ງຜະລິດ ເຈົ້າກໍຈະໄດ້ເຊັ່ນດຽວກັນເນາະ. ບອກເລີຍເຮັດວຽກແຄ່ເທື່ອດຽວ ແຕ່ສາມາດຮັບກຳໄລຕະຫຼອດເລີຍເນາະ. ແບບນີ້ມັກບໍ່? ບອກເລີຍວ່າຫຼາຍໆຄົນຕ້ອງມັກຢູ່ແລ້ວເນາະ, ຕີ້ກໍມັກເຊັ່ນດຽວກັນ ແລະຄວາມຮູ້ນີ້ ຕີ້ໄດ້ມາຈາກກຸ່ມຄອມມູນິຕີເນາະ. ສຳລັບໃຜທີ່ຕ້ອງການຢາກຈະເຂົ້າກຸ່ມນີ້ ເພື່ອໄປຮຽນຮູ້ສຶກສາເທັກນິກໃນການສ້າງລາຍໄດ້ ໃນການເປັນພັນທະມິດຮັບຜະລິດແບຣນແບບນີ້ເນາະ. ທີ່ສຳຄັນເຈົ້າສາມາດເປັນພັນທະມິດຮັບຜະລິດແບຣນ ມີທັງສິນຄ້າຄວາມງາມ, ອາຫານເສີມ, ສະກິນແຄແບບນີ້ ເຈົ້າສາມາດເລືອກໄດ້ເລີຍວ່າເຈົ້າຈະເອົາສິນຄ້າຕົວໃດໄປເຈາະຕະຫຼາດກຸ່ມເປົ້າໝາຍຂອງເຈົ້າເນາະ, ໄປຮຽນຮູ້ເທັກນິກ ແລ້ວເອົາເຄື່ອງມືໄປສ້າງລາຍໄດ້ທັນທີເລີຍເນາະ. ເຂົ້າກຸ່ມນີ້ຟຣີເລີຍເນາະ, ທັກແຊັດ ຫຼື ຈິ້ມລິງໜ້າໂປຣໄຟລ໌ ເພື່ອເຂົ້າກຸ່ມນີ້ໄປຮຽນຮູ້ສຶກສາ ແລ້ວໄປສ້າງລາຍໄດ້ໄດ້ເລີຍ. ແລ້ວເຈີກັນໃນກຸ່ມນະ.